ເຈົ້າລົງໄປເຮັດຫຍັງຢູ່ໃນບໍ່ນ້ຳສ້າງນັ້ນ? ໝາຈິງຈອກຈຶ່ງຄິດອຸບາຍ ແລະ ໄດ້ທຳທ່າດື່ມນ້ຳ ແລະ ເວົ້າ, ໂອ້ ນ້ຳໃນນ້ຳສ້າງນີ້ ດື່ມແລ້ວມີແຮງຫຼາຍ, ຂ້ອຍຄິດຈະດື່ມໃຫ້ໝົດເລີຍ. ແຕ່ຖ້າເຈົ້າຢາກດື່ມ, ຂ້ອຍຈະແບ່ງໃຫ້ເຈົ້າ, ລົງມາແມ້. ອັນນີ້ແມ່ນແບ້ນ້ອຍ, ອັນນີ້ແມ່ນໝາຈິງຈອກ. ແບ້ຫຼົງເຊື່ອຄຳເວົ້າຂອງໝາຈິງຈອກ, ຈຶ່ງໄດ້ໂດດລົງມາໃນນ້ຳສ້າງ ໂດຍບໍ່ຄິດຕຶກຕອງໃຫ້ດີກ່ອນ. ເຫັນບໍ່ລູກ ແບ້ກັບໝາຈິງຈອກ. ຫຼັງຈາກນັ້ນ ໝາຈິງຈອກໄດ້ໂອກາດໂດດຢຽບຫົວແບ້ ແລ້ວເຕັ້ນຂຶ້ນຈາກນ້ຳສ້າງຢ່າງໄວວາ. ອັນນີ້ແມ່ນແບ້ ອັນນີ້ແມ່ນໝາຈິງຈອກລູກ, ອັນນີ້ແມ່ນປາກນ້ຳສ້າງ. ເມື່ອໝາຈິງຈອກຂຶ້ນໄດ້ແລ້ວ, ມັນກໍຫົວຂຶ້ນວ່າ ຮາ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 . ໝາຈິງຈອກລູກ, ແບ້ໂງ່ເອີຍ, ຫາທາງຂຶ້ນໃຫ້ໄດ້ເອງເດີ້. ໝາຈິງຈອກຫົວຂວັນແລ້ວຍ່າງໄປ, ປ່ອຍໃຫ້ແບ້ໂຕນັ້ນຫາທາງປີນຂຶ້ນຈາກປາກນ້ຳສ້າງເອງ. ໝາຈິງຈອກລູກ, ໝາຈິງຈອກ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຕ້ອງພິຈາລະນາໃຫ້ດີກ່ອນເຊື່ອຄຳເວົ້າຂອງຄົນອື່ນ. ລູກຈື່ມັນເດີ້, ໃຫ້ພິຈາລະນາໃຫ້ດີກ່ອນເດີ້ລູກເດີ້.